ມື້ນີ້ຈະມາເລົ່າເລື່ອງການຕໍ່ສູ້ລະຫວ່າງຄັງສໍລີກັບເທບນັກຮົບ ນະ ທົ່ງລາບໂບລານທີ່ມີຊາກປະລັກຫັກພັງຂອງວິຫານເກົ່າ. ລົມຫາຍໃຈຂອງໂລກດູເໝືອນຈະຢຸດນິ່ງ ເມື່ອສອງນັກຮົບຜູ້ຍິ່ງໃຫຍ່ໄດ້ຜະເຊີນໜ້າກັນ. ການງຽບງັນຖືກທຳລາຍ ດ້ວຍສຽງດາບຖືກຊັກອອກຈາກຝັກ. ທັງຄູ່ເລີ່ມສະແດງອັກຂະລະແຫ່ງພະລັງທີ່ແທ້ຈິງ. ທັງສອງພຸ່ງເຂົ້າຫາກັນດ້ວຍຄວາມເລັວທີ່ຕາມອງໄມ່ທັນ. ສຽງໂລຫະສຽດສີດັງກ້ອງໄປທົ່ວທົ່ງລາບ. ການຕໍ່ສູ້ເຂົ້າສູ່ຈັງຫວະທີ່ເລັວ ແລະ ຮຸນແຮງ. ທັງຄູ່ແລກດາບກັນຢ່າງຕໍ່ເນື່ອງ. ທັງສອງຕັດສິນໃຈປົດປ່ອຍພະລັງພິເສດທີ່ແທ້ຈິງຂອງຕົນ. ພະລັງຂອງທັງສອງຊົນກັນດ້ວຍຄວາມຮຸນແຮງທີ່ສຸດ, ສ້າງການລະເບີດທີ່ຂະເຍົາໂລກ. ຄວັນລົງຈາກການລະເບີດຄ່ອຍໆຈາງລົງ, ເຜີຍໃຫ້ເຫັນສະໜາມຮົບທີ່ປ່ຽນໄປໂດຍສິ້ນເຊີງ. ແມ້ຈະເໜືອຍລ້າ, ແຕ່ທັງຄູ່ຍັງຄົງມີພະລັງສຳລັບການຕໍ່ສູ້ຄັ້ງສຸດທ້າຍ. ການຕໍ່ສູ້ຄັ້ງສຸດທ້າຍນຳໄປສູ່ຄວາມເຂົ້າໃຈ ແລະ ການຍອມຮັບເຊິ່ງກັນແລະກັນ.